ບັນຫາສາລະພັດຢູ່ໃນເມືອງລາວດຽວນີ້ນະ ມັນມືດມັນມົນຫຼາຍ. ພະຍານາກຈຶ່ງພົ່ນອັນນັ້ນ ນ້ຳແຂງໃສ່ຫົວຊະ. ໂອ້ຍ ພີ່ນ້ອງເອີຍ ບັດຖືກລູກຖືກຫຼານ ຜູ້ທຸກຜູ້ຍາກຫັ້ນແຫຼະ. ຂ້າພະເຈົ້າຢາກໃຫ້ພົ່ນໃສ່ໜ້າຜາກບັກທອງລຸນຫັ້ນເດ້ ພີ່ນ້ອງ. ພະຍານາກເອີຍ ພົ່ນໃສ່ໜ້າຜາກບັກທອງລຸນຫັ້ນເດີ. ໃສ່ກະແດນແດ່ມັນຫັ້ນໂລດ ເປົາເຂົ້າໂລດຫັ້ນນະ. ເອົາລູກໃຫຍ່ໆເດີ ເອົາລູກສ່ຳກຳປັ້ນນີ້ນະ. ໄດ້ຍິນຂ່າວວ່າມີຫີນຕົກໃສ່ອີກເດ້ ຫີນຕົກລົງມານຳເຫັບມັນນະ. ແມ່ນແທ້ບໍ່? ມີຫີນຕົກລົງມາເດ້ ຫີນກ້ອນບັກໃຫຍ່ບັກໃຫຍ່ຕົກລົງມານຳນ້ຳແຂງນະ. ບໍ່ແມ່ນແຕ່ນ້ຳແຂງເດ້ ມີຫີນພ້ອມເດ້. ພະຍາຄຸດເດ້ຫັ້ນນະ ຫີນນັ້ນແມ່ນພະຍາຄຸດເດ້ ນ້ຳແຂງນັ້ນແມ່ນພະຍານາກເດ້ພີ່ນ້ອງ. ພີ່ນ້ອງເຂົ້າໃຈບໍ່? ຫີນນັ້ນແມ່ນພະຍາຄຸດ. ຄັນແມ່ນຫີນແລ້ວແມ່ນພະຍາຄຸດ. ພາກັນຂີ່ລົດເບັນພຸ້ນ ຂີ່ລົດຫຼູພຸ້ນ. ເບິ່ງເດີ ຕັ້ງແຕ່ກີ້ເຮົາມີລົດຖີບນີ້ເອົາໄປເຂົ້າຄຸກ. ຜູ້ໃດມີລົດຈັກໄປຍຶດເອົາຂອງເຂົາ ວ່າເຂົາເປັນປະຕິການ ວ່າເຂົາຂາຍຊາດ. ດຽວນີ້ແມ່ນຫຍັງລະ? ພວກນ້ອງຄິດເບິ່ງ ຄິດຄືນຫຼັງເບິ່ງດູ. ມີຄວາມຈິງ ມີຫຼັກຖານເບິດພີ່ນ້ອງ. ດັ່ງຂ້າພະເຈົ້າເລົ່າມາແຫຼະ ອັນເຫັນກັບຕານີ້ພໍແຮງແລ້ວ ແຕ່ມີຫຼັກຖານອີກ. ໃສ່ຄວາມຄົນມັນຊິແມ່ນງ່າຍບໍ່? ເພິ່ນຈະຫຼິ້ນນ້ຳແຂງແກ່ງໃສ່ຫົວມັນຫັ້ນແຫຼະ. ແຕ່ມັນໄປຖືກປະຊາຊົນກໍເສຍໃຈນຳເດີ ພີ່ນ້ອງປະຊາຊົນເດີ. ຂ້າພະເຈົ້າເສຍໃຈນຳຜູ້ທຸກຜູ້ຍາກຫັ້ນນະ. ແຕ່ມັນກໍສອນ ດຽວນີ້ທຳທ່າສົ່ງທະຫານໄປຂຶ້ນຫຼັງຄາມຸງຫຼັງຄາຊ່ອຍວ່າຊັ້ນ. ແລ້ວເຈົ້າຊື້ໃຫ້ເຂົາບໍ່ລະ? ສ້າງພາບຂຶ້ນວ່າທະຫານໄດ້ໄປຊ່ອຍແລ້ວເດີ. ຢ່າໃຫ້ພວກອັນປາກແບບຊ້າງສາມຫົວມາເວົ້າເດີ ເພິ່ນວ່າ. ດຽວນີ້ທະຫານໄດ້ມາມຸງເຮືອນຊ່ອຍປະຊາຊົນແດ່ເດີ. ໂອ້ຍ ພີ່ນ້ອງ ໂອ້ຍ ຂ້ອຍລະຢາກຫົວ. ເຮັດຄືຊື່ໆດອກ. ເຈົ້າບໍ່ຈຳເປັນໄປມຸງເຮືອນຊ່ອຍດອກ, ເອົາເງິນໃຫ້ເຂົາ ເຂົາກໍເຮັດເອງ. ຊົດເຊີຍເຂົາແທ້ແມ້. ເງິນຂາຍບ້ານຂາຍເມືອງ, ເງິນທຳລາຍຊາດ, ເງິນຕັດປ່າໄມ້. ເຫັນບໍ່ລະພີ່ນ້ອງ? ຊິລົ້ມລົງຄືໜອງຫານຫັ້ນແຫຼະ. ມັນຊິເປັນຈັ່ງຊັ້ນແຫຼະ. ລຸງກໍວ່າຈັ່ງຊັ້ນແຫຼະ. ໃຫ້ມັນເອົາແດ່ ຊ່ອຍແດ່ ຊ່ອຍແດ່ ກໍເອົາບໍ່ໄດ້ຫັ້ນນະ. ສາທຸເດີ ຂໍໃຫ້ແຜ່ນດິນຍະເອົາບັກທອງລຸນນີ້ ຍະເອົາເບິດເຮືອນຫັ້ນ ລຸບລົງເບິດເຮືອນ ມັນນອນ ເວລາມັນນອນເດີ. ຄະນະບັກທອງລຸນ ຄະນະລັດຖະບານບັກທອງລຸນ ແຜ່ນດິນຍະເອົາແດ່ເດີ ພີ່ນ້ອງເດີ ສາທຸ. ໃຫ້ຍະມັນລຸບລົງເບິດຫັ້ນໂລດ ບໍ່ຕ້ອງເຮັດຫຍັງ ໃຫ້ມັນຮ້ອງວ່າເອົາແດ່ ເອົາແດ່ ຊ່ອຍແດ່ນະ. ສະບາຍດີພີ່ນ້ອງທາງເຟສບຸກເຮົາເດີ ພີ່ນ້ອງເດີ. ສະບາຍດີຍາຍແທນ ສະບາຍດີທ່ານແສນ ສະບາຍດີທຳມະລັກເນາະ ສະບາຍດີພິທັກເນາະ ສະບາຍດີເບິດທຸກທ່ານເດີພີ່ນ້ອງເດີ ທາງເຟສບຸກນີ້ນະ. ດັ່ງນັ້ນພີ່ນ້ອງ ເລື່ອງຈິງທີ່ມັນຈະເກີດໃນບໍ່ນານນີ້ ໃນບໍ່ນານນີ້ ມັນຈະເກີດ ມັນມີລາງສັງຫອນ. ກ່ອນຂ້າພະເຈົ້າຊິເວົ້າເລື່ອງພະຍານາກນີ້ ມັນກໍມີລາງສັງຫອນ. ມີໝໍຄອນສະຫວັນ ພະພິລົມ ມາເຍາະມາເຍີ້ຍ. ເອີຍ ມັນບໍ່ລົງໃສ່ຫົວມັນແດ່ແມ້ ບັກນີ້ກໍໄດ້. ມັນລົງໃສ່ຫົວມັນແດ່ແມ້. ຢາກໄດ້ກ້ອນໃຫຍ່ໆໃສ່ມັນບໍ່ແທນ ໃຫ້ມັນຕົກໃສ່ຫົວມັນ. ແມ່ນ ປະກັນໄພຈ່າຍແມ່ນ ແຕ່ວ່າອັນນີ້ພີ່ນ້ອງ ສະບາຍດີທອງວັນ ມັນເປັນແບບນີ້ນະ ມັນກະເນື່ອງມາຈາກການຕັດໄມ້ທຳລາຍປ່າ ມັນເນື່ອງມາຈາກເຈົ້າໄປຂຸດຄົ້ນບໍ່ແຮ່ ເນື່ອງມາເຈົ້າທຳລາຍແມ່ນ້ຳລຳທານ ໄພທຳມະຊາດ ກໍແມ່ນເບິດຫັ້ນແຫຼະ. ມະເຫສັກຫຼັກເມືອງ ຜີປ່າຜີດົງບໍ່ພ້ອມ ອາລະວາດຂຶ້ນມາ ຂໍໃຫ້ຈົ່ງສັກສິດເທົ່ານັ້ນແຫຼ້ວ. ພະຍານາກກໍໃຫ້ເອົາຄັກໆ ຟາດຫາງໃສ່ມັນໂລດ ທວນໃຫ້ມັນລົງໂລດເຮືອນ ມຸງມໍລະມາດໄປໂລດ. ຂ້າພະເຈົ້າຢາກເອົາພະຍານາກໃສ່ກັບອັນນີ້ ມັນ ອັນບ່ອນຊິເຮັດຢູທູບ ເຮັດເຟສບຸກນີ້ ມັນກໍຍາກໄດ໋ ມັນບໍ່ຢາກໃຫ້ເອົາອອກໄດ໋. ຂ້າພະເຈົ້າພະຍາຍາມເອົາອອກຈົນໄດ້ ເຮັດຂຶ້ນມາ ສ້າງຂຶ້ນມາ ມັນກໍບັກຈັ່ງຊັ້ນຈັ່ງນີ້ ມັນກໍຫ້າມ. ເຟສບຸກກໍຫ້າມ ອີ່ຫຍັງກໍຫ້າມ. ແຕ່ບໍ່ເປັນຫຍັງພີ່ນ້ອງ ເຮົາເທັກໂນໂລຢີ ເຮົາໃຊ້ມັນເປັນ ເຮົາກໍໃຊ້ໄປ ໃຫ້ມັນເກີດປະໂຫຍດ ໃຫ້ພີ່ນ້ອງໄດ້ເຫັນ ໃຫ້ພີ່ນ້ອງໄດ້ຄິດ ໃຫ້ພີ່ນ້ອງໄດ້ສຳນຶກ. ມາເວົ້າເລື່ອງອີຣານຊະພີ່ນ້ອງ ເວລາບັ້ນທ້າຍ ອີກ 10 ກວ່ານາທີ. ແມ່ນແຫຼະ ໃຫ້ບຸນເຮືອຫຼວງນັ້ນຫຼຸດເອົາເບິດເຮືອນນັ້ນ ອັນເຮືອນນັ້ນ ອາພາດເມັນ ເຮືອນກົງໂດມັນນະ ຫຼຸດເອົາເບິດ ໃຫ້ມັນຫຼຸບລົງເບິດຫັ້ນເລີຍພີ່ນ້ອງ. ສາທຸແມ່ ໃຫ້ລົ້ມລົງແດ່ແມ່ ໃຫ້ມັນລົງເບິດທຸກຫຼັງ ຍຸບລົງໂລດ. ມາອີກເລື່ອງອີຣານບາດນີ້. ອີຣານນີ້ໝາຍຄວາມວ່າຕັ້ງແຕ່ 25 ວັນແມ່ນບໍ່ ເຮັດມານີ້ ເຮັດສົງຄາມມານີ້ ສົງຄາມແບບນີ້ ຈິບຫາຍເລີຍລະ ອີຣານບໍ່ຄືນມາອີກແລ້ວ ເບິດແລ້ວ. ຂ້າພະເຈົ້າວ່າ ຮອร์ມຸສນະ ອາເມລິກາສົ່ງທະຫານຂຶ້ນຍຶດແຫຼະ ແນ່ນອນໂລດ ຮອร์ມຸສນີ້ ຄັນບໍ່ເປີດ ຍຶດແນ່ນອນ. ນີ້ ແລ້ວກໍຖະຫຼົ່ມພໍແຮງແລ້ວ ເອົາທະຫານ ເອົາອາປາເຊ ເອົາເອເທນ ຂົນເຂົ້າໄປ ອາວຸດນີ້ຖະຫຼົ່ມລົງໄປ ຕາຍຢູ່ໃນຮູ ຕາຍຢູ່ໃນຖ້ຳ ໂອ້ຍ ອະນາດພີ່ນ້ອງ ຂ້າພະເຈົ້າໄປເບິ່ງແລ້ວ. ແຕ່ວ່າອາເມລິກາເຂົາບໍ່ສາຍໃຫ້ເບິ່ງ ເພາະມັນໂຫດຫ້ຽມເກີນໄປ ເຂົາບໍ່ໃຫ້ເບິ່ງ. ແລ້ວສົງຄາມພຸ້ນເຂົາຈັ່ງຊິໃຫ້ເບິ່ງ ຕອນນີ້ເຂົາບໍ່ໃຫ້ເບິ່ງ ມິດຊິດ secret top secret ອາເມລິກາເຮັດນີ້ໂຫດຂະໜາດພີ່ນ້ອງ ຄັ້ງນີ້ນະ. ພໍ່ໃຫຍ່ທຳນີ້ ໂອ້ຍ ເຈົ້າສະມາໄດ້ໃຈຂ້ອຍແທ້ເດ້ ພໍ່ໃຫຍ່ທຳ ຜູ້ໃດຊິຊັງເຈົ້າກໍຢ່າເດີ ປະທານາທິບໍດີຄົນໃດກໍບໍ່ກ້າສ່ຳໂດນັລ ທຳ. ສະບາຍດີຫຼານທອບແທນ ບໍ່ກ້າເທົ່າພໍ່ໃຫຍ່ທຳ. ພໍ່ໃຫຍ່ທຳລາວກ້າເຮັດ ກ້າທຳ ກ້າລົງມື ຈັດການເລີຍພີ່ນ້ອງ ລຽບ ນີ້ຈັ່ງແມ່ນຄັກ. ມັນຫຍັງໄປ ມັນກໍຊິເອົາເບິດຫັ້ນແຫຼະ. ເອົາໄປໃຫ້ມັນໂລດ ເອົາໄປໃຫ້ໂຈນ ເອົາໄປໃຫ້ມັນໂລດ. ເທົ່າໃດລ້ານກໍໄປໃຫ້ມັນໂລດ ມັນຕ້ອງການ. ເອົາ ມັນຕ້ອງການ ເຈົ້າເອົາໄປໃຫ້ມັນໂລດໂຈນ ເຈົ້າເອົາໄປໃຫ້ໂຈນ. ຄັນຊິໄປໃຫ້ແບບນັ້ນນະ ເອົາໄປໃຫ້ປະຊາຊົນດີກ່ອນ. ເຮືອນຫຼັງໃດໄລ່ເປັນຕົວເລກ ຕົວເລກ ໃຫ້ເຂົາມາຮັບເອົາເງິນເອງເຂົາ. ຄັນຊິຊ່ອຍຫັ້ນນະ ໃຫ້ຊ່ອຍແບບນັ້ນເດີ ຜູ້ໃດຊ່ອຍກໍໄດ້. ຜູ້ໃດໃຈບຸນກໍຊ່ອຍເຂົາແບບນັ້ນ. ຈະຕ້ອງເອົາເຂົ້າອັນ ເອົາອັນ ໃຫ້ເປັນອັນບຸກຄົນໂລດ. ເຮືອນຈັກຫຼັງບ້ານນີ້ນະ ຊິໃຫ້ບ້ານເຮືອນໜຶ່ງເທົ່າໃດ ຈັ່ງຊີ້ນະ. ຄັນຊິໄປຜ່ານລັດຖະບານນະ ມັນລຽບໂລດເລີຍແຫຼະ ບໍ່ມີຫຍັງ ມັນເອົາໄປເບິດ. ສຳລັບອີຣານນີ້ ປ່ຽນແປງແນ່ນອນພີ່ນ້ອງ. ສະບາຍດີ ໃສ່ວ່າຊິບໍ່ຖິ້ມກັນເດີ. ສະບາຍດີແທນ ສະບາຍດີພີ່ນ້ອງທາງເຟສບຸກເນາະ. ຟັງຕໍ່ພີ່ນ້ອງ. ແລ້ວຂ້າພະເຈົ້າໝັ້ນໃຈວ່າອີຣານນີ້ ຫຼັງຈາກນັ້ນແລ້ວ ຈະມີການພັດທະນາຮ່ວມກັບອາເມລິກາ, ຈະປະຕິຮູບ, ຈະກັບຄືນສູ່ປົກກະຕິ, ຄວາມສຳພັນປົກກະຕິ, ແລ້ວປະເທດອີຣານຈະຈະເລີນ. ຄົນອີຣານຈາກຕ່າງປະເທດຈະກັບໄປ, ກັບໄປຣີຟອມປະເທດ. ຫົວຮຸນແຮງຕ່າງໆນັ້ນນະ ຊິລຽບຮ້ອຍໄປເດ້. ເຂົາຊິມ້ຽນເມົາເບິດເດ້ ພວກຫົວຮຸນແຮງນະ. ລາວກໍປ່ຽນ, ແຕ່ຄົນລາວທາງໃນຕ້ອງຕື່ນດຽວນີ້. ຄົນລາວທາງນອກສ່ວນໃຫຍ່ນີ້ຕື່ນແລ້ວ, ເຂົ້າໃຈແລ້ວ. ຄົນລາວທາງນອກນີ້ ຜູ້ໃດທີ່ມີຄວາມຮູ້ ມີການສຶກສາ ເຂົາເຂົ້າໃຈເບິດ. ແລ້ວສຳລັບອີຣານນີ້ປ່ຽນ ແລະ ອີຣານແລ້ວເດ້ ເປັນແນວໃດ? ຄິວບາອີກພີ່ນ້ອງ ໄປເບິດແລ້ວ. ບັກທອງລຸນມັນບໍ່ຢູ່ບໍ່ໄດ້ ມັນກໍສອດກະຕຽວຈຸ້ນຈ້ອນຕູດ ຈ້ອນຕູດ ແລ່ນກາບຫຼອງແຫຼະ ແລ່ນຂໍການຊ່ວຍເຫຼືອແຫຼະ ແລ່ນຫາພະເຈົ້າແຜ່ນດິນໄທໄດ໋ ຂໍໃຊ້ເງິນບາດແດ່ຂະນ້ອຍ ວ່າຊັ້ນ. ຂໍໃຊ້ເງິນບາດແດ່ ດຽວນີ້ຂະນ້ອຍໄປບໍ່ລອດແລ້ວ ດຽວນີ້ນະ ຂໍເພິ່ງບາລະມີໃບບຸນແລ້ວ. ນັ້ນ ເປັນແນວໃດທ້າວທອງລຸນ? ເຈົ້າຜູ້ຕໍ່ຕ້ານຫັ້ນນະ ຕໍ່ຕ້ານຈັກກະພັດ ຕໍ່ຕ້ານລາຊາທິປະໄຕນະ. ເປັນຈັ່ງໃດທ້າວທອງລຸນ? ເຈົ້າຜູ້ອ້າງວ່າຊິຂຶ້ນສັງຄົມນິຍົມສາມບາດກ້າວໄປສູ່ສັງຄົມນິຍົມນະ, ອີຣານກໍປ່ຽນໄປແລ້ວ, ຄິວບາກໍຊິປ່ຽນໄປແລ້ວ. ພະຍາອິນຊີຄອງໂລກ, ການເມືອງໂລກໃໝ່ແລ້ວ. ນີ້ ໂລກປ່ຽນໄປ, ອັນນີ້ລະບຽບໂລກໃໝ່. ໃຊ້ກຳລັງ ບິດຫົວໂລດ, ເດັດຫົວໂລດຈັ່ງແລ້ວ. ຖ້າບໍ່ຊັ້ນກໍຊິກໍ່ກວນຢູ່ນັ້ນແຫຼະ, ເອົາເງິນໄປໃຫ້ພວກຮາມາສ, ເກີດສົງຄາມກັບອິດສະຣາເອນຂັດແຍ່ງ, ເອົາເງິນໄປໃຫ້ພວກລີບານອນ. ເຫັນບໍ່ລະ? ແມ່ນແລ້ວ, ມັນໄປບໍ່ໄດ້ແລ້ວ, ມັນພົບທາງຕັນເບິດແລ້ວ. ດັ່ງນັ້ນ ອາເມລິກາຈັ່ງຊັ້ນ ອາເມລິກາຈັ່ງຊີ້ ພວກເພິ່ນເວົ້າຫັ້ນນະ, ພວກທີ່ເພິ່ນບໍ່ເຫັນຫຍັງຫັ້ນນະ, ກໍໃຫ້ຄິດເບິ່ງເດີ ພວກບໍ່ເຂົ້າໃຈຫຍັງຫັ້ນນະ. ອາເມລິການີ້ນະ ເຂົາເປັນປະເທດມະຫາອຳນາດ. ເຈົ້າກໍເບິ່ງກອງທະຫານເຮັດເສິກ, ມີປະເທດໃດເຮັດຈັ່ງຊັ້ນ? ຂະໜາດວ່າອຳນາດທີສອງຂອງໂລກຄືໂຊວຽດ, ຄືຣັດເຊຍນີ້ນະ, ໄປເຮັດເສິກຍັງບໍ່ມີລົດຖັງນະ. ຕາຍເບິດແລ້ວລົດຖັງ, ລົ້ມສະຫຼາຍແລ້ວ. ຢູເຄຣນຟາດຂະໝັບ ຕັບແຕກ. ດຽວນີ້ຢູເຄຣນກາຍເປັນພະເອກ. ເອົາໂດຣນປາບຊາຮິດ, ໂດຣນຊາຮິດນັ້ນມາຊ່ອຍປະເທດເຫຼົ່ານັ້ນ. ຢູເຄຣນຜະລິດໂດຣນອາກຕຸສນະ, ມາປາບໂດຣນຊາຮິດ. ເປັນພະເອກ, ເຊເລັນສກີເປັນພະເອກດຽວນີ້ນະ. ອັງກິດຍົກໃຫ້ເຊເລັນສກີຂຶ້ນໄປເວົ້າຢູ່ໃນສະພາພຸ້ນ, ມອບສະພາໃຫ້ເຊເລັນສກີໄປເວົ້າ. ໃນຕອນນີ້ອັງກິດກັບເຊເລັນສກີສ່ຳວ່າເປັນອັນດຽວກັນ. ແລ້ວທະຫານອັງກິດ, ຄົນອັງກິດ, ບໍລິສັດອັງກິດເຂົ້າໄປຢູເຄຣນແລ້ວບາດນີ້. ແລ້ວກໍຊ່ອຍຢູເຄຣນນັ້ນຈັດການມອນໂດວາ, ຈັດການທຣິນິສຕີ. ທຣິນິສຕີນະ ເປັນລັດທີ່ຢາກແຍກໂຕອອກຈາກມອນໂດວາ. ດຽວນີ້ມອນໂດວາຍຶດຄືນ, ຢູເຄຣນຊ່ອຍເຫຼືອ. ຣັດເຊຍໝົດຫົນທາງ, ໝົດຫົນທາງ. ນີ້ແຫຼະພີ່ນ້ອງ, ມັນເປັນແບບນີ້. ສະບາຍດີຈອນ. ລາວໃນກະຕຽມພ້ອມແລ້ວລຸງ, ແຕ່ມັນປາກບໍ່ໄດ້. ດີໃຈ. ບໍ່ຕ້ອງປາກ, ລຸງຍັງເວົ້າແລ້ວບໍ່ຕ້ອງປາກ. ຊິໄດ້ເຫັນໜ້າກັບລຸງຢູ່ດອກ. ລຸງຊິລ້ຽງເບຍເບິດທຸກຄົນເດີ. ລ້ຽງເບຍເບິດທຸກຄົນ, ລຸງຊິລ້ຽງ. ລຸງຊິລ້ຽງດອກເດີ, ຄັນໄດ້ເມືອຢາມຫັ້ນນະ. ຂໍໃຫ້ລຸງໄດ້ເມືອຢາມພໍ. ລູກຫຼານທຸກຄົນເດີ, ຄິດຮອດເບິດທຸກຄົນຢູ່ເມືອງລາວຫັ້ນນະ. ໃຫ້ປ່ຽນໃຈຊະ, ຢ່າໄປຟັງຄວາມໂຈນຫຼາຍ. ຄິວບາເຂົາກໍຊິປ່ຽນໄປແລ້ວ. ປະເທດຢູໂຣບເຂົາຈະເລີນກໍຍ້ອນເຂົາປ່ຽນ. ຂ້າພະເຈົ້າບໍ່ໄດ້ຄັດຄ້ານເດີວ່າໃຊ້ເງິນບາດ, ໃຊ້ໂລດ. ເວົ້າແທ້ເປັນເງິນອາຊຽນ, ຂ້າພະເຈົ້າແຮ່ງພໍໃຈ. ເຮັດເປັນເງິນອາຊຽນ. ກາຍເປັນອາຊຽນພັດທະນາ, ປະເທດໃດບໍ່ເປັນປະຊາທິປະໄຕບໍ່ໃຫ້. ບໍ່ໃຫ້, ໃຫ້ເງິນອາຊຽນ, ເຮັດຄືກັນກັບຢູໂຣບນີ້ນະ. ນີ້ ຕຽມກັນໄວ້, ຕຽມກັນໄວ້. ລຸງຊິລ້ຽງເບຍຫັ້ນນະ, ພວກເຈົ້າຊິກິນຫຼາຍປານໃດ? ໃຫ້ເວົ້າສ່ຳນັ້ນແຫຼະ, ຊິສັ່ງເບິດບໍລິສັດພຸ້ນໃຫ້ກິນນະ. ມັນເປັນແນວໃດ? ສະເຫຼີມສະຫຼອງໃຫ້ໂລດ. ຖ້າພວກເຈົ້າປ່ຽນແປງລະບອບການປົກຄອງເພື່ອລູກເພື່ອຫຼານນີ້ນະ, ໃຫ້ເພື່ອຄົນລາວ, ລະບອບປະເທດລາວ, ບໍ່ແມ່ນລະບອບໂຈນ. ຜູ້ໃດຊິມາປົກຄອງຕ້ອງຜ່ານສາຍຕາຂອງປະຊາຊົນ, ຜ່ານການເລືອກຈາກປະຊາຊົນ. ນີ້ ເອົາແບບນີ້ເດ້ພີ່ນ້ອງ ແລະເຊີນຄົນລາວນອກນີ້ກັບຄືນມາ ໃຫ້ສິດໃຫ້ສຽງເທົ່າກັນ ໃຫ້ມີສອງສັນຊາດ. ຂອບໃຈເດີທ່ານສຳລານ. ຊິເອົາສ່ຳໃດ ຊິກິນສ່ຳໃດ ຊິລ້ຽງໂລດເດີ. ຖ້າລຸງໄດ້ກັບບ້ານກັບເມືອງຫັ້ນນະ ຊິເຮັດແຕ່ຄຸນງາມຄວາມດີນັ້ນແຫຼະລຸງນັ້ນ. ມີຫຍັງ ປະຫວັດພັງທຳເບິດເທົ່ານັ້ນ. ສົ່ງເສີມວັດວາສາສະໜາ, ສົ່ງເສີມການສຶກສາ, ສົ່ງເສີມສາທາລະນະສຸກ ຄືແນວລຸງຖະໜັດນີ້ນະ ລຸງຊິ